ສອນວິທີໃຊ້ຕູ້ຂ້າເຊື້ອຂະໜາດ 12 ລິດ ຂະໜາດນ້ອຍ ແບບງ່າຍໆ ຊັດເຈນເນາະ ໃຊ້ງ່າຍໆ ແບບປຸບປັບປຸບປັບແລ້ວເລີຍ. ມາເບິ່ງ ອັນນີ້ຕູ້ຂ້າເຊື້ອຂະໜາດນ້ອຍເນາະ ສັງເກດເລີຍທາງດ້ານໃນ ຈະມີສາຍສຽບໄຟມານີ້ ແຖມມາເນາະ ສັງເກດເຫັນບໍ່? ມັນໃຊ້ດອກໄຟລັງສີ UVC ທັງລຸ່ມ ແລ້ວກະທັງເທິງ ມັນຈະມີດອກໄຟສອງດ້ານເດີ ເດ ທາງເທິງກໍມີ ເຫັນບໍ່? ມັນຈະມີດ້ານລຸ່ມດ້ານເທິງນະ ນີ້ກໍຝາອັດນະ. ເບິ່ງປຸ່ມຟັງຊັນການໃຊ້ງານ ເຮົາຈະເຫັນເລີຍ UV ຢູ່ນີ້ ແລ້ວກໍມີໂຕປັບທາມເມີຢູ່ນີ້ ເຂົາຈະຂຽນວ່າທາມເມີ ມີເວລາເຮົາຊິອົບເທົ່າໃດນາທີ ນາທີ ຢູ່ນີ້ມັນຈະມີ 10 ນາທີ 20 ນາທີ 30 ເຫັນບໍ່? ເຮົາບິດຂຶ້ນໄປໂລດ ບິດໃສ່ເນາະ. ແລ້ວບາດນີ້ໂຕນີ້ ເຮົາເຫັນປຸ່ມສີແດງໆນີ້ແມ່ນຫຍັງ? ເຮົາຈະເຫັນຂຽນວ່າ Up UV Down UV ແມ່ນຫຍັງ? Up UV Down UV ກໍຄືນີ້ແຫຼະ Up UV ໝາຍຄວາມວ່າດອກໄຟດ້ານເທິງເນາະ ເຮົາຊິຂ້າເຊື້ອດ້ານເທິງບໍ່ ເວລາເຮົາເອົາອຸປະກອນໃສ່ໃນຕາໜ່າງມັນນີ້ ໃສ່ຢູ່ໝ່ອງນີ້ ເຮົາຊິຂ້າແບບໃຫ້ແສງມັນສ່ອງລົງທາງດ້ານເທິງບໍ່ ຫຼືວ່າໃຫ້ສ່ອງຂຶ້ນທາງດ້ານລຸ່ມ ຫຼືວ່າເຮົາເປີດທັງສອງກໍໄດ້ເນາະ. ຖ້າເຮົາຢາກຂ້າດ້ານໃດດ້ານໜຶ່ງນີ້ກໍມີແຕ່ເປີດປິດໂຕນີ້ເດ້. ອັນນີ້ເປັນ Down UV ກໍແມ່ນໝາຍເຖິງດອກໄຟໂຕນີ້ Up UV ໝາຍເຖິງດອກໄຟໂຕນີ້ເນາະ ເຮົາຊິເປີດຫຼືປິດກໍແລ້ວແຕ່ເຮົາ ເວລາເຮົາຕັ້ງເວລາໃສ່ອົບລະ. ອັນນີ້ວິທີການໃຊ້ງ່າຍໆ ມັນຈະມີປຸ່ມປັບແປັບປັບແປັບຢູ່ນີ້ເດ້ ເດ້ ຕາມເຮົາເລີຍ. ເວລາເຮົາເປີດໂຕນີ້ ເຮົາຈະເຫັນດອກໄຟມັນຮຸ່ງເນາະ ເຮົາເປີດນີ້ ຖ້າວ່າເປີດເທິງ ທາງເທິງກໍຮຸ່ງ ເປີດລຸ່ມ ທາງລຸ່ມກໍຮຸ່ງ. ຖ້າເຮົາຢາກຂ້າທັງສອງ ໃຫ້ດອກໄຟເຂົ້າມານີ້ ເຮົາກໍເປີດທັງສອງອັນໂຕນີ້. ລຸ້ນນີ້ແມ່ນໃຊ້ກັບປັກສຽບສາມຮູ ມາເບິ່ງເນາະ ຄ່ອນຂ້າງລະອຽດມາດຕະຖານເດ້ ຕ້ອງມີສາຍດິນ. ປັກສຽບຈະເປັນປັກສຽບແບບນີ້ເນາະ ເນາະ ຫົວສຽບແບບນີ້ ລະຕ້ອງໃຊ້ກັບປັກສຽບມາດຕະຖານແບບນີ້ ເຫັນບໍ່? 20 ແມັດຄືຂອງເຮົານີ້ ຕ້ອງມີປັກສຽບສະເພາະມາດຕະຖານແບບນີ້ ຈະປອດໄພເນາະ ເວລາສຽບເຂົ້າໄປແໜ້ນປຶກ ຈະບໍ່ມີວ່າໄຟຊັອດໄຟຫຍັງເດ້. ເວລາສຽບເຂົ້າໄປນີ້ແໜ້ນປຶກກັບປັກສຽບ ນີ້ ເຫັນບໍ່? ຊ່ຳແໜ້ນເລີຍແບບນີ້ເດີ. ປັກສຽບຕ້ອງປັກສຽບມາດຕະຖານ ບໍ່ໄດ້ມີສາຍດິນພ້ອມເນາະ. ອັນນີ້ສາຍສຽບທາງດ້ານຫຼັງ ນີ້ ນີ້ເລີຍ ມັນຈະຄ້າຍໆຄືສາຍໝໍ້ຫຸງເຂົ້າ ເຫັນບໍ່? ສຽບເຂົ້າໄປໃຫ້ແໜ້ນເນາະ ສຽບແໜ້ນປຶກນີ້ເດ້. ໂຕນີ້ກັບປັກສຽບ ກັບປັກສຽບນີ້ ນີ້ ຕ້ອງສຽບໃຫ້ແໜ້ນແບບນີ້. ແຕ່ວ່າເວລາເຮົາບໍ່ໃຊ້ງານເນາະ ເວລາບໍ່ໃຊ້ງານໃຫ້ຖອດໄວ້ເດີໂຕນີ້ເນາະ. ຢ່າສຽບອັນນີ້ໄວ້ ແລ້ວກໍສຽບແຊ່ໄຟໄວ້ ບໍ່ໃຫ້ເຮັດເນາະ. ເວລາບໍ່ໃຊ້ງານແມ່ນໃຫ້ຖອດໄວ້. ເຄື່ອງເຮົາປະໄວ້ປົກກະຕິທຳມະດາແບບນີ້.